ນ້ຳນີ້ເພິ່ນໃຊ້ເປັນນ້ຳລິນນະ ຕໍ່ມາແຕ່ພູພຸ້ນພີ່ນ້ອງເນາະ ຕໍ່ມາ. ອັນນີ້ຄືທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນ ທີ່ວ່າເພິ່ນເອົາມາເຮັດເປັນເສົາເຮືອນເສົາ ກ່ອນຍັງບໍ່ມີອັນນັ້ນ ຍັງບໍ່ມີເຕົ້ານ້ຳ ຊາວບ້ານເຂົາເຈົ້າກໍຊິໃຊ້ອັນນີ້ແຫຼະ ຄືໝາກນ້ຳເຕົ້າ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດພາພໍ່ແມ່ພີ່ນ້ອງມາທີ່ບ້ານສົບຮູເນາະ. ບ້ານສົບຮູນີ້ເປັນບ້ານທີ່ວ່າໃຫຍ່ພີ່ນ້ອງເນາະ ມີປະມານສາມຄຸ້ມເດີ ກໍຄືຄຸ້ມເໜືອ ຄຸ້ມກາງ ຄຸ້ມໃຕ້. ແຕ່ວ່າບ່າວໂໜດຢູ່ນີ້ຄືຄຸ້ມໃຕ້ພີ່ນ້ອງເນາະ. EP ນີ້ເປັນ EP ທຳອິດທີ່ວ່າບ່າວໂໜດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເອົາ ດຽວເຮົາຍ່າງເລາະໆໝູ່ບ້ານ ແລ້ວກະເບິ່ງວິຖີຊີວິດຊາວບ້ານເຂົາເຈົ້າຍາມເຊົ້າໆນຳກັນພີ່ນ້ອງ. ນີ້ຄືບ້ານສົບຮູພີ່ນ້ອງ. ໝູ່ບ້ານສົບຮູເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງເສັ້ນທາງທີ່ຈະອອກໄປຊາຍແດນລາວຫວຽດນາມພີ່ນ້ອງເນາະ. ໝູ່ບ້ານນີ້ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ ຢູ່ໃນຈຸດຊຸມພະບັງນັ້ນເອງເນາະ. ໝູ່ບ້ານເພິ່ນນີ້ຈະຢູ່ທ່າມກາງອັນນັ້ນພີ່ນ້ອງ ທ່າມກາງຂຸນເຂົາເນາະ ພູເຂົາຫີນປູນນະ. ເຮັດເຮືອນຊານເລາະລຽບໄປຕາມພູເຂົາແບບຊີ້ແຫຼະພີ່ນ້ອງ. ເອົາ ດຽວບ່າວໂໜດຈະພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງວິຖີຊີວິດໄທບ້ານເພິ່ນຍາມເຊົ້າໆນຳກັນພີ່ນ້ອງເນາະ. ບັນຊວນ ສະບາຍດີ. ເອົາ ຍ່າງເລາະໆເບິ່ງໝູ່ບ້ານເພິ່ນກ່ອນພີ່ນ້ອງ. ຍາມເຊົ້າແບບຊີ້ກະ ຂະໜາດວ່າເຮົາມາແຕ່ເຊົ້າແລ້ວເດ້ ຊາວບ້ານເຂົາເຈົ້າບໍ່ຢູ່ເຮືອນຢູ່ຊານໝົດແຫຼະ ໄປໝົດແລ້ວພີ່ນ້ອງ. ເຮືອນຢູ່ທາງເຂດນີ້ສ່ວນຫຼາຍຈະເປັນເຮືອນໄມ້ນະ ເຮືອນແບບຊີ້ຈະມີຫຼາຍພີ່ນ້ອງ ເຮືອນໄມ້ແບບນີ້ເນາະ ຈະມີຫຼາຍ ຈະເປັນເຮືອນ ຖືວ່າເປັນເຮືອນໄມ້ຍຸກໃໝ່ກໍບໍ່ແມ່ນພີ່ນ້ອງ ເພາະວ່າການເພິ່ນເຮັດເຮືອນແບບຊີ້ມາກໍຍັງບໍ່ປະບໍ່ຖິ້ມເຮືອນລຸ້ນເກົ່າຢູ່ເນາະ. ສະໄຕເຮືອນເພິ່ນກໍເປັນເຮືອນແບບລຸ້ນເກົ່ານະ ຫາເບິ່ງໄດ້ຍາກເດີພີ່ນ້ອງເດີ ຢູ່ທາງເຂດໃນເມືອງເຮົານີ້ບໍ່ມີແລ້ວ. ໄມ້ນີ້ລາຄາຢາກແພງກວ່າປູນ ກວ່າດິນ ກວ່າປູນແລ້ວແຫຼະພີ່ນ້ອງເອີຍເນາະ. ຖ້າວ່າໄມ້ຢູ່ທາງເຂດໃນເມືອງເຮົານະ ອັນນີ້ເປັນເຮືອນເພິ່ນເຮັດໃໝ່ ເຮືອນລຸ້ນໃໝ່ນີ້ແຫຼະ ແຕ່ວ່າເຮັດສະໄຕເປັນລຸ້ນເກົ່າ ຫາກະເຮັດໄດ້ພີ່ນ້ອງ ແຕ່ວ່າຍັງບໍ່ທັນແລ້ວ. ເປັນເຮືອນທີ່ວ່າຄັກ ປະມານ ຖ້າວ່າແອ້ມຂັ້ນຫ້ອງນອນກໍຊິໄດ້ປະມານສາມຫ້ອງນອນພີ່ນ້ອງເອີຍເນາະ ຫ້ອງຮັບແຂກຫ້ອງໜຶ່ງ. ອັນນີ້ທໍ່ທີ່ພີ່ນ້ອງເຫັນນີ້ ອັນນີ້ຈະບໍ່ແມ່ນທໍ່ອັນນັ້ນເນາະ ຈະບໍ່ແມ່ນທໍ່ທີ່ວ່າເພິ່ນຊື້ມາ ອັນນີ້ຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນະ. ໂຕນີ້ຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນ. ຢູ່ທາງເຂດນີ້ຈະມີຫຼາຍ ບາງຄົນເຂົາເອົາມາເຮັດຄາງເຮືອນ ຄືເຮືອນບາງຄົນມີຫຼາຍ ບາງຄົນມີຫຼາຍກໍເອົາມາເຮັດເສົາທາງຂຶ້ນເທິງເຮືອນແບບຊີ້ແຫຼະພີ່ນ້ອງເນາະ. ຢາກງຽບແຫຼະພີ່ນ້ອງ ຊາວບ້ານເຂົາເຈົ້າໄປໄຮ່ໄປສວນໝົດແຫຼະ ຊ່ຳນີ້ເຂົາເຈົ້າຈະອອກໄປທາງໄຮ່ ບາງຄົນກໍໄປຂຸດມັນໝົດແຫຼະພີ່ນ້ອງເນາະ ເຮັດມັນຕົ້ນນະ. ບາງຄົນເຂົາກໍລົງໄຮ່ລົງນາ ບາງຄົນກໍໄປຫາຢູ່ຫາກິນພີ່ນ້ອງເອີຍເນາະ. ບັນຍາກາດເຮືອນຊານກໍງຽບໆແບບຊີ້ພີ່ນ້ອງ ໃນຊ່ວງຕອນເຊົ້າໆນະ. ສັງເກດເຮືອນເພິ່ນທາງເຂດນີ້ຈະເປັນເຮືອນໄມ້ທັງໝົດເລີຍ. ເຮືອນຊານເພິ່ນນີ້ຈະບໍ່ໄດ້ຝັງດິນເນາະ ເສົາເຮືອນເພິ່ນນີ້ຈະບໍ່ໄດ້ຝັງດິນນະ ເພິ່ນຈະເອົາອັນປູນ ຫຼືວ່າຄອນກຣີດມາຕັ້ງເປັນຕີນແນວຮອງເສົາໃຫ້ພີ່ນ້ອງເອີຍເນາະ ເພື່ອວ່າບໍ່ໃຫ້ປວກມັນຂຶ້ນ. ນີ້ຈະເປັນເຮືອນຫຼັງໃຫຍ່ ອັນນີ້ຈະເປັນເຮືອນຄົວເດີ ນີ້ເຮືອນຄົວເພິ່ນກໍຊິເປັນແບບນີ້. ທາງນີ້ເຮືອນແຕ່ສະໄໝກ່ອນນະ ແຕ່ກ່ອນໜ້າຈະເປັນເຮືອນຫຼັງໃຫຍ່ທີ່ວ່າເພິ່ນໃຊ້ ແຕ່ວ່າມາໃນປັດຈຸບັນນີ້ກໍຈະເປັນເຮືອນຄົວແຫຼະພີ່ນ້ອງເນາະ. ເຮືອນແຕ່ສະໄໝກ່ອນນີ້ຈະເປັນເຮືອນທີ່ວ່າແບບນີ້ ເຫັນບໍ່ ເສົານ້ຳມັນ. ອັນນີ້ຄືທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນ ທີ່ວ່າເພິ່ນເອົາມາເຮັດເປັນເສົາເຮືອນເສົາຊານເນາະ. ແຕ່ວ່າມາໃນປັດຈຸບັນນີ້ກໍບໍ່ຄ່ອຍມີແລ້ວແຫຼະພີ່ນ້ອງເນາະ. ບາງຄົນເຂົາກໍຂາຍໃຫ້ກັບພໍ່ຄ້າຫວຽດນາມ ບາງຄົນກໍເອົາມາເຮັດເຮືອນແບບຊີ້ເນາະ. ກໍຍັງມີແຕ່ປະມານສາມຫາສີ່ຫຼັງຄາເຮືອນເທົ່ານັ້ນທີ່ວ່າຍັງມີຢູ່ພີ່ນ້ອງເອີຍເນາະ. ຕາມບໍລິເວນເຮືອນຊານມັນຈະເປັນຫວ່າງລ້ຽງສັດນຳເດີພີ່ນ້ອງ ເຫັນວ່າມັນຮົກໆແບບຊີ້ນີ້ ຈະເປັນຫວ່າງເຂົາລ້ຽງສັດ ມີລ້ຽງແບ້ພ້ອມ ລ້ຽງແບ້ພີ່ນ້ອງເນາະ ລ້ຽງແບ້ ລ້ຽງໄກ່ ລ້ຽງເປັດນະ. ເພິ່ນນີ້ລ້ຽງໝູນຳນີ້ ເຫັນບໍ່? ໝູເຂົາເຈົ້າຈະລ້ຽງແບບນີ້ເລີຍ ລ້ຽງແບບທຳມະຊາດເລີຍພີ່ນ້ອງ ປ່ອຍໄປຕາມທຳມະຊາດແບບຊີ້ເລີຍເນາະ. ໝູຊາວບ້ານເຂົາເຈົ້ານີ້ ເຂົາຈະປ່ອຍໄປຕາມແບບນີ້ເລີຍ ລ້ຽງຕາມເຮືອນຕາມຊານແບບຊີ້ ຕາມເດີ່ນບ້ານແບບຊີ້ໄປພີ່ນ້ອງເນາະ. ເອົາ ອັນນີ້ກໍຄືໝູປອດສານພິດ ຫຼືວ່າໝູອໍແກນິກ ແມ່ນບໍ່ພີ່ນ້ອງ? ບໍ່ໂນດເວົ້າຖືກບໍ່? ຖ້າບໍ່ຖືກກໍຄອມເມັນໄດ້ ບໍ່ເປັນຫຍັງເນາະ. ເອົາ ເລາະເບິ່ງບັນຍາກາດໝູ່ບ້ານເພິ່ນພີ່ນ້ອງ. ເຮືອນຊານເຂົາເຈົ້າທາງເຂດນີ້ຈະດັງ ຕ່ຟືນນະ ດັງຟືນນະ ເຊື້ອເພີງໃນການແຕ່ງຢູ່ຄົວກິນຕ່າງໆ ກໍເປັນຟືນແບບຊີ້ແຫຼະພີ່ນ້ອງເອີຍເນາະ. ອັນນີ້ກໍເປັນທໍ່ສົ່ງນ້ຳມັນນີ້ ກໍຍັງຢູ່ນີ້ເດ້ ເຫັນບໍ່? ອັນນີ້ເປັນທໍ່ສົ່ງນ້ຳມັນ ທີ່ວ່າເຂົາເຈົ້າເອົາໄວ້ນະ ເອົາໄວ້ເຮັດເຮືອນ ເຮັດເສົາເຮືອນນີ້ແຫຼະພີ່ນ້ອງເນາະ. ທໍ່ສົ່ງນ້ຳມັນຍາວຢູ່ປະມານ 4 ແມັດ 5 ແມັດ 6 ແມັດ ພີ່ນ້ອງເອີຍເນາະ. ລ້ຽງເປັດໄປພ້ອມນະ ເຮືອນເຂົາເຈົ້າ ຄືເຫັນຊົງເຮືອນເຂົາເຈົ້າ ຈະເປັນຊົງເຮືອນແບບດຽວກັນໝົດເລີຍນະ. ເຮືອນເຂົາເຈົ້ານີ້ຈະເປັນແບບດຽວກັນໝົດເລີຍ ແບບຊີ້. ອັນນີ້ຈະເປັນເຮືອນຫຼັງໃຫຍ່ເນາະ ແຕ່ເມື່ອກ່ອນເຂົາຢູ່ທຳອິດ ເຂົາກໍຢູ່ເຮືອນແບບນີ້ແຫຼະພີ່ນ້ອງ ເປັນເຮືອນຫຼັງນ້ອຍໆແບບຊີ້ເນາະ ແບບນີ້. ແຕ່ວ່າມາໃນປັດຈຸບັນນີ້ ເຂົາກໍເຮັດເຮືອນຫຼັງໃໝ່ຂຶ້ນມາແລ້ວແຫຼະເນາະ ເປັນເຮືອນທີ່ວ່າໝັ້ນຄົງກວ່າ ເປັນແບບນີ້ພີ່ນ້ອງ ເປັນເຮືອນໄມ້ແບບນີ້ເລີຍນະ. ເຮືອນເພິ່ນນີ້ສັງເກດໂລດວ່າຕ້ອງມີນະ ຕ້ອງມີທໍ່ສົ່ງນ້ຳມັນແບບຊີ້ ຈະມີຫຼາຍນີ້ ທໍ່ສົ່ງນ້ຳມັນ ແຕ່ສະໄໝສົງຄາມໂຮຈິມິນນະ ເຮືອນເພິ່ນນີ້ຈະມີຫຼາຍທໍ່ແບບຊີ້. ສະບາຍດີ ບ້ານສວນ ສະບາຍດີເດີ ນ້ອງໆອາຍ. ເຮືອນຄົວເພິ່ນ ເຮືອນຄົວນະ ເຮືອນນອນນະ ອັນນີ້ວາງແຕ່ງຢູ່ຄົວກິນເພິ່ນພີ່ນ້ອງເນາະ. ກໍຊິເປັນປະມານນີ້. ເຮົາຍ່າງເລາະລົງມາລຸ່ມໆນີ້ຈະເປັນທົ່ງນາເພິ່ນນະ. ຢູ່ທາງເຂດນີ້ຈະມີນາພີ່ນ້ອງ ເຂົາຈະເຮັດນາຕາມຫວຽດນາມຫັ້ນແຫຼະເນາະ. ຖ້າວ່ານ້ຳຫຼາຍ ເຂົາກໍຈະເຮັດນາແຊງພີ່ນ້ອງເນາະ ນາແຊງນຳ. ນ້ຳໜ້ອຍເຂົາກໍບໍ່ໄດ້ເຮັດພີ່ນ້ອງ ແຕ່ວ່າທາງເຂດນີ້ຈະມີນ້ຳເກືອບວ່າຕະຫຼອດປີພີ່ນ້ອງເນາະ. ນ້ຳໄຫຼມາແຕ່ພູແດ່ ນ້ຳມາແຕ່ເຊບັງຫຽງແດ່ ນ້ຳມາແຕ່ຫ້ວຍສົບລູແດ່ພີ່ນ້ອງເອີຍເນາະ. ເອົາ ອັນນີ້ກໍຄືໄຮ່ນາເພິ່ນນະ ໄຮ່ນາ ເປັນໄຮ່ທີ່ວ່າບໍ່ໃຫຍ່ ໄຮ່ນ້ອຍໆພີ່ນ້ອງເນາະ ໄຮ່ນ້ອຍໆ ໄຮ່ບໍ່ໃຫຍ່ປານໃດເດ້. ປະມານເດືອນ 4 ເດືອນ 5 ຊາວບ້ານກໍຈະກ່ຽວເຂົ້າແຫຼະພີ່ນ້ອງເນາະ. ຊ່ວງນັ້ນກໍເຂົ້າອອກຮວງແຫຼະ ກໍຊິໄດ້ກ່ຽວແຫຼະ. ແຕ່ວ່າມາໃນຊ່ວງນີ້ກໍຄືຊ່ວງເຮັດໄຮ່ແດ່ ກຳລັງໄປຖາງຫຍ້າໄຮ່. ປະມານເດືອນ 4 ເດືອນ 5 ຊາວບ້ານເຂົາເຈົ້າກໍຊິກ່ຽວເຂົ້າພີ່ນ້ອງ ກ່ຽວເຂົ້າຢູ່ນາເນາະ. ແລ້ວກໍປະມານເດືອນ 6 ຊາວບ້ານເຂົາເຈົ້າກໍຊິໄປສັກເຂົ້ານະ ສັກເຂົ້າຢູ່ໄຮ່ພີ່ນ້ອງເອີຍເນາະ. ແປວ່າປີໜຶ່ງນີ້ໄດ້ເຮັດການປູກເຂົ້ານີ້ສອງເທື່ອເນາະ. ເອົາ ອັນນີ້ຄືໄຮ່ນາຂອງຊາວບ້ານເຂົາເຈົ້າ ຢຽດຍາວລົງມາເລີຍພີ່ນ້ອງເອີຍ ຕາມຕີນພູລົງມາແບບຊີ້ແຫຼະເນາະ. ກ່ອນເຂົາຊິໄດ້ນາແບບຊີ້ກະບໍ່ໄດ້ງ່າຍນະ ເຂົາກະຊິໄດ້ຈ້າງນະ ທາງນີ້ເຂົາຊິຈ້າງລົດຟອດມາໄຖ ເພາະວ່າຢູ່ທາງເຂດເມືອງແດ່ພີ່ນ້ອງເນາະ ໃກ້ຫວ່າງມີໄຟຟ້າ ໃກ້ຫວ່າງມີສັນຍານໂທລະສັບແດ່ເນາະ. ຊາວບ້ານເຂົາຊິຈ້າງລົດຟອດນັ້ນແຫຼະມາໄຖ. ບາງບ້ານທີ່ວ່າຢູ່ໄທນາ ເຂົາກໍຈະຂຸດເອງພີ່ນ້ອງເນາະ ຄືຫຼາຍໆບ້ານທີ່ບ່າວໂນດໄປເນາະ ເຂົາກໍຈະຂຸດນາເອງ. ຮົ້ວເຂົາເຈົ້ານີ້ເຂົາຈະເອົາຕາໜ່າງເຫຼັກເລີຍນະ ຮົ້ວເຂົາ. ແຕ່ເມື່ອກ່ອນບໍ່ມີຕາໜ່າງເຫຼັກນີ້ ເຂົາຈະໃຊ້ອັນນັ້ນເອົາ ໃຊ້ໄມ້ຟາງໄມ້ພຸງເຮັດເປັນຮົ້ວ. ແຕ່ວ່າມາໃນປັດຈຸບັນນີ້ກໍຄືໄທບ້ານເຂົາເຈົ້າເສດຖະກິດຄອບຄົວກໍຖືວ່າດີແດ່ ສະນັ້ນແລ້ວເຂົາຈຶ່ງໃຊ້ເປັນຮົ້ວແບບຊີ້ເລີຍ ເປັນຮົ້ວຕາໜ່າງເຫຼັກທີ່ວ່າມັນໝັ້ນຄົງກວ່າພີ່ນ້ອງ ຊື້ເທື່ອດຽວແລ້ວແລ້ວເລີຍເນາະ. ອ້າວ ນີ້ກໍຄືນາແຊງເນາະ ນາແຊງ ເຮັດທຸກໆປີເລີຍນາແຊງ. ເຂົ້າກໍໄດ້ບໍ່ຫຼາຍດອກພີ່ນ້ອງ ປີໜຶ່ງໄດ້ບໍ່ຮອດ 10 ສອບເນາະ. ອ້າວ ບັນຍາກາດນາແຊງເພິ່ນ ນີ້ກໍຄືນາແຊງນະ 360 ອົງສາ ຢູ່ໃນຂຸນເຂົາເລີຍໝູ່ບ້ານ. ຫຼາຍໆຄົນມັກຖາມວ່າ ຕົ້ນຢາງບົງເປັນຕົ້ນແນວໃດບ່າວໂນດ? ນີ້ທາງໜ້ານີ້ຈະເປັນຕົ້ນຢາງບົງ ຫຼືວ່າສວນຢາງບົງເພິ່ນພີ່ນ້ອງເນາະ ສວນຢາງບົງເດີໂຕນີ້ພີ່ນ້ອງເອີຍ. ນີ້ຕົ້ນຢາງບົງນີ້ສ່ວນຫຼາຍເພິ່ນກະຖາກເປືອກໄປຂາຍພີ່ນ້ອງເນາະ ເປັນຕົ້ນໃຫຍ່ໆແບບຊີ້ແຫຼະ ປູກປະມານ 7 ປີພີ່ນ້ອງ ເພິ່ນຈຶ່ງໄດ້ຂາຍນະຢາງບົງ. ອັນນີ້ຄືສວນຢາງບົງເພິ່ນ ກິໂລໜຶ່ງເຂົາເຈົ້າຈະຂາຍຢູ່ ຖ້າວ່າຊ່ວງລາຄາຕົກຕ່ຳກໍຊິປະມານ 5,000 ຫາ 7,000 ກີບພີ່ນ້ອງເນາະ ຫຼືວ່າປະມານ 10 ບາດນະ. ຖ້າວ່າຊ່ວງລາຄາມັນແພງໆນີ້ກໍຊິປະມານ 10 ປາຍພັນພຸ້ນແຫຼະພີ່ນ້ອງ 11 12 ພັນ ກໍຊິປະມານ 20 ບາດພີ່ນ້ອງເອີຍເນາະ ປະມານນັ້ນ. ນີ້ ອັນນີ້ຄືສວນຢາງບົງເດີພີ່ນ້ອງ ໄມ້ຢາງບົງຂອງຊາວບ້ານເຂົາເຈົ້າ ເຂົາຍັງໄດ້ຕັດພີ່ນ້ອງເອີຍເນາະ. ຢູ່ທາງເຂດນີ້ຈະປູກຫຼາຍ ຢາງບົງຈະປູກຫຼາຍນະ. ອັນນີ້ຄືສວນຢາງບົງຂອງຊາວບ້ານເຂົາເຈົ້າ ບາງຄົນບໍ່ຮູ້ກໍໂຕນີ້ແຫຼະພີ່ນ້ອງເອີຍເນາະ ທີ່ວ່າເຂົາເຈົ້າ ຖາກເປືອກໄປຂາຍຫັ້ນ ເປັນໄມ້ຢາງບົງພີ່ນ້ອງເນາະ ເອົາໄປເຮັດທູບ ເຮັດເຄື່ອງຢາງຕ່າງໆ ພີ່ນ້ອງເນາະ. ໄມ້ທີ່ເຂົາຖາກລຽບຮ້ອຍແລ້ວ ມັນຈະເປັນລັກສະນະນີ້ພີ່ນ້ອງ ນີ້ ອັນນີ້ກໍຄືໄມ້ຢາງບົງຄືກັນ ເຫັນບໍ່? ບາງຄົນເຂົາເອົາໄປເຮັດຮົ້ວສວນ ບາງຄົນກໍເອົາໄປເຮັດເຮືອນເຮັດຊານພີ່ນ້ອງ ອັນນີ້ຄືໄມ້ຢາງບົງເດີ ພາກັນໄປເອົາຫຍັງມານີ້ພີ່ນ້ອງ ແມ່ນຫຍັງອັນນີ້ນະ ໃຫ້ເບິ່ງແດ່ ໃຫ້ເບິ່ງແດ່ ແມ່ນຫຍັງ ມັນຕົ້ນ ໂອ້ ເອົາໄປໜຶ້ງກິນບໍ່? ພາກັນມາເອົາແຕ່ມັນຕົ້ນພີ່ນ້ອງເອີຍ ນີ້ແຫຼະ ວິຖີຊີວິດເດັກໆໃນຊົນນະບົດກໍຊິປະມານນີ້ແຫຼະ ການຫຼິ້ນຕ່າງໆ ກໍຫຼິ້ນຕາມເຮືອນຕາມຊານ ບາງຄົນກໍໄປຫາຢູ່ຫາກິນ ໄປຍິງປາພີ່ນ້ອງ ບາງຄົນກໍໄປໄຮ່ໄປສວນ ບາງຄົນກໍໄປເອົາມັນຕົ້ນແບບຊີ້ແຫຼະ ເຂົາຈະເອົາມາເຮັດນ້ຳຫວານແດ່ ເຂົາເອົາມາຕົ້ມກິນແດ່ພີ່ນ້ອງເອີຍເນາະ ເອົາມາໜຶ້ງກິນແດ່ນະ. ນີ້ກໍຄືວິຖີຊີວິດເຂົາແຫຼະ ແທ້ໆ ອີ່ຫຼີພີ່ນ້ອງ ວິຖີຊີວິດຂອງຊາວບ້ານແທ້ໆແຫຼະເນາະ. ອ້າວ ດຽວເຮົາຍ່າງເລາະໆກ່ອນພີ່ນ້ອງ ທາງເຂດນີ້ເຮືອນເຂົາຢາກເປື້ອນແດ່ ແຕ່ວ່າຢາກເປື້ອນອັນໝວດງ່າໄມ້ເນາະ ເສດໄມ້ຕ່າງໆນະ ເພາະວ່າເຂົາເຈົ້າຈະລ້ຽງສັດໄປນຳເດີ ເຂົາລ້ຽງສັດໄປນຳ ເຂົາລ້ຽງເປັນໝວດເປັດ ໝວດໄກ່ ໝວດງົວຄວາຍຕ່າງໆ ເຂົາບໍ່ໄດ້ມີຄອກເລີຍພີ່ນ້ອງ ເຂົາຈະລ້ຽງຕາມນີ້ເລີຍເນາະ ຕາມເດີ່ນບ້ານເຂົາເລີຍນະ. ດຽວບ່າວໂນດຊິພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດໄທບ້ານເຂົາເຈົ້າ ນ້ຳລິນນະ ເພິ່ນໃຊ້ຢູ່ພີ້ກໍຄືນ້ຳລິນ ສ່ວນຫຼາຍຈະເປັນນ້ຳລິນທີ່ວ່າຕໍ່ມາແຕ່ຫ້ວຍ ຕໍ່ມາແຕ່ພູພີ່ນ້ອງ ແລ້ວກໍເຮັດນາໄປພ້ອມນະ. ສຳບາຍດີ ປັນຊວນ ໂອ້ ຊັກເຄື່ອງ ໃສ່ນ້ຳຢູ່ນີ້ເລີຍເນາະ ໃສ່ນ້ຳລິນນີ້ເລີຍນະ. ບັນຍາກາດດີເດ້ພີ່ນ້ອງເອີຍ ທາງຫຼັງນີ້ຈະເປັນທົ່ງນາເພິ່ນ ອັນນີ້ນາເຈົ້າບໍ່? ບໍ່ ນາເຂົາ ນາເອື້ອຍ ນາເອື້ອຍເຈົ້າ. ແຕ່ລະປີນີ້ໄດ້ເຂົ້າປະມານຈັກສອບ? ໄດ້ເຂົ້າຈັກສອບ? ໄດ້ຫຼາຍຢູ່ບໍ່ເຂົ້ານີ້? ເຮັດ ທາງບ້ານເຮົາຮ້ອງວ່ານາແຊງ ນາປັງ ທາງນີ້ກໍຮ້ອງນາແຊງຄືກັນບໍ່? ແມ່ນ. ຄິດວ່າເຮັດວ່າເປັນນາປີ ບໍ່ແມ່ນເນາະ. ນາແຊງເນາະ ເຮັດໄດ້ແຕ່ຊ່ວງນີ້ບໍ່ ຫຼືວ່າເຮັດຕະຫຼອດປີເລີຍນີ້? ຕະຫຼອດປີເລີຍ. ປູກແລ້ວ ເກັບແລ້ວ ແລ້ວກໍປູກໃໝ່ອີກ. ນ້ຳມັນໄຫຼຕະຫຼອດເນາະ. ນ້ຳມັນໄຫຼຕະຫຼອດປີພີ່ນ້ອງ. ປີໜຶ່ງເຮັດນາໄດ້ສອງເທື່ອນະ ເຮັດເປັນນາປີແດ່ ເຮັດເປັນນາແຊງແດ່ພີ່ນ້ອງ ແລ້ວກໍເຮັດປູກເຂົ້າໄຮ່ໄປນຳ ຢູ່ທາງນີ້. ເອົາ ນີ້ກໍເຫັນບັນຍາກາດດີຂະໜາດເລີຍ. ນ້ຳນີ້ເພິ່ນໃຊ້ເປັນນ້ຳລິນນະ ຕໍ່ມາແຕ່ພູພຸ້ນພີ່ນ້ອງເນາະ ຕໍ່ມາແຕ່ເຮືອນ ຕໍ່ມາໃສ່ເຮືອນນີ້ປະມານ 3 ກິໂລແມັດພຸ້ນເດ້ ນ້ຳມັນຈຶ່ງມາຮອດ. ໃຊ້ງົບນີ້ປະມານຢູ່ 10 ກວ່າລ້ານພີ່ນ້ອງ ຊື້ທໍ່ນີ້ມາຕໍ່ນ້ຳມາໃຊ້ເນາະ. ທາງຫຼັງເພິ່ນກໍຈະເປັນພູເຂົາຫີນປູນ ບັນຍາກາດດີຂະໜາດເລີຍພີ່ນ້ອງເອີຍ. ໂອ້ ເບິ່ງພີ່ນ້ອງ ວິວຫວ່າງເພິ່ນຊັກເຄື່ອງ. ອັນນີ້ຄືວິວທີ່ວ່າຫວ່າງເພິ່ນຊັກເຄື່ອງເນາະ ວິວພູເຂົາເລີຍພີ່ນ້ອງເອີຍ 360 ອົງສາ ພູເຂົາ ແລະ ທົ່ງນາ. ໂອ້ ບັກງາມໆເລີຍນະ ວິວນີ້ ວິວຫຼັກລ້ານພີ່ນ້ອງເນາະ ວິວຫຼັກລ້ານອີ່ຫຼີເດ້ ຢູ່ທາງເຂດນີ້ນີ້ ຢູ່ກັບທຳມະຊາດແບບ 100% ນະ. ນ້ຳທີ່ເພິ່ນໃຊ້ກໍເປັນນ້ຳລິນທີ່ວ່າຕໍ່ມາແຕ່ຫົວພູພີ່ນ້ອງເນາະ ໃຊ້ງົບປະມານ 10 ກວ່າລ້ານ ຈຶ່ງຈະຕໍ່ທໍ່ແບບຊີ້ມາໄດ້. ນ້ຳແບບນີ້ໄຫຼຕະຫຼອດປີ ແລະ ນາເພິ່ນນີ້ຈະເຮັດປະມານສອງເທື່ອພີ່ນ້ອງເນາະ ກໍຄືນາປີກັບນາແຊງນະ ຫຼືວ່ານາປັງນັ້ນເອງພີ່ນ້ອງນະ. ເຮັດນາຢູ່ພີ້ ນ້ຳຈະໄຫຼແບບຊີ້ແຫຼະພີ່ນ້ອງ ຄືເຫັນ ຫວ່າງນີ້ກໍເປັນບາງຈຸດທີ່ວ່າເພິ່ນໃສ່ນ້ຳ ແລ້ວກໍໄຫຼລົງໄປໃສ່ນາ ຫຼັງແຕ່ນາໂຕນີ້ໄຫຼລົງໄປໃສ່ເຊພຸ້ນແຫຼະພີ່ນ້ອງເນາະ ອອກເຊອອກຫ້ວຍພຸ້ນແຫຼະ ນ້ຳເພິ່ນກະເນາະ. ເອົາ ຖືວ່າເປັນເຂດທີ່ອຸດົມສົມບູນເນາະ ໄປດ້ວຍຊັບພະຍາກອນທຳມະຊາດ ແລະ ປ່າໄມ້ພີ່ນ້ອງ ພູເຂົາຕ່າງໆເນາະ ແລ້ວກໍວິວນີ້ກໍຫຼັກລ້ານອີກ ຍອມຮັບວ່າວິວທາງເຂດນີ້ຢາກຄືກັບເມືອງວັງວຽງ ແຂວງວຽງຈັນພີ່ນ້ອງ. ເອົາ ຍ່າງເລາະໆເບິ່ງວິຖີຊີວິດໄທບ້ານເຂົາເຈົ້າຢູ່ທາງເຂດນີ້ພີ່ນ້ອງເນາະ ຄືເຫັນແຫຼະ ເຮືອນຊານເຂົາເຈົ້າ ສ່ວນຫຼາຍເຂົາຊິເຮັດເປັນຮົ້ວອ້ອມໄປໝົດແລ້ວພີ່ນ້ອງເນາະ ເພາະວ່າເຂົາເຈົ້າລ້ຽງສັດລ້ຽງຫຼາຍ ຖ້າວ່າບໍ່ແອ້ມໄວ້ແບບຊີ້ບໍ່ໄດ້ພີ່ນ້ອງ ມັນຈະເຂົ້າກິນເຂົ້າທັງໝົດເລີຍເນາະ ສັດລ້ຽງເຂົາເຈົ້ານີ້. ເຮືອນຊານຊົງເກົ່າຊົງເດີມພີ່ນ້ອງ ແຕ່ເມື່ອກ່ອນເຮືອນຢູ່ທາງເຂດນີ້ຈະເປັນແບບນີ້ທັງໝົດເລີຍນະ ຈະເປັນເຮືອນຊົນເຜົ່າບຣູເຮົາ ຊົນເຜົ່າຕຣີເຮົາຈະເປັນແບບນີ້ ມຸງຫຼັງຄາກໍຊິເປັນອັນນັ້ນ ເປັນໄມ້ພາງ ໄມ້ພຸງ ຝາກະແຕະ ຫຼືວ່າພື້ນເຮືອນຕ່າງໆເນາະ ຂ້າງເຮືອນຕ່າງໆ ກໍຈະເປັນໄມ້ພັງໄມ້ພຸງທັງໝົດເລີຍພີ່ນ້ອງ. ແຕ່ວ່າມາໃນປັດຈຸບັນນີ້ກໍຄືເພິ່ນປັບປ່ຽນໄປ ບາງຄົນທີ່ວ່າມີຊັບສິນ ຊາວບ້ານເຂົາເຈົ້າກໍຊິເຮັດເປັນອັນນັ້ນ ເຮືອນມຸງສັງກະສີ ມຸງກະເບື້ອງແລ້ວພີ່ນ້ອງເນາະ. ແລ້ວກະເຮືອນເຂົາເຈົ້ານີ້ກໍຊິປັບປ່ຽນໄປນະ ຈະບໍ່ມີແລ້ວແຫຼະເຮືອນແບບນີ້ເນາະ. ອີກ 10 ປີ 20 ປີຂ້າງໜ້າໄປກໍບໍ່ມີຄືກັນແຫຼະພີ່ນ້ອງ ບ່າວໂນດຄິດວ່າ. ເອົາ ຜູ້ທີ່ວ່າມີຊັບສິນໜ້ອຍກໍຊິເຮັດເຮືອນແບບນີ້ຢູ່ໄປກ່ອນ ຫຼືວ່າສ້າງຄອບຄົວໃໝ່ ເຂົາຈະຢູ່ແບບຊີ້ໄປກ່ອນພີ່ນ້ອງເນາະ. ຖ້າວ່າມື້ໃດທີ່ວ່າພໍມີເງິນມີຄຳແລ້ວ ເຂົາກະຊິເຮັດເຮືອນຫຼັງໃໝ່ຂຶ້ນມານະ ເຮັດເຮືອນຫຼັງໃໝ່ຂຶ້ນມາ ເປັນເຮືອນໄມ້. ບ້ານນີ້ມີໄຟຟ້າຢູ່ພີ່ນ້ອງ ແຕ່ວ່າບໍ່ໄດ້ດຶງເຂົ້າເນາະ ເຂົາກະມີແຕ່ໃຊ້ຄົກໃຊ້ສາກໄມ້ຄືເກົ່າໃນການສີເຂົ້າຍາມເຊົ້າ ຫຼືວ່າຕຳເຂົ້າ. ບໍລິເວນນີ້ຈະເປັນບໍລິເວນທີ່ວ່າເພິ່ນຕຳເຂົ້າ. ຄອບຄົວໃດທີ່ວ່າມີເງິນມີຄຳນະ ເຂົາກໍຊື້ເຄື່ອງສີພີ່ນ້ອງເອີຍ ເປັນເຄື່ອງສີທີ່ທັນສະໄໝເນາະ ໃຊ້ຈັກໃຊ້ໄຟເອົາໂຕນັ້ນ. ຖ້າວ່າຄອບຄົວໃດບໍ່ມີກໍຊິເຮັດແບບຊີ້ໄປກ່ອນເນາະ ໃຊ້ຄົກໃຊ້ສາກໄມ້ແບບຊີ້ຕຳເອົາຊະກ່ອນພີ່ນ້ອງເອີຍເນາະ. ນີ້ ໃຊ້ດົນແລ້ວແຫຼະນີ້ເນາະ ເຄື່ອງສີເຂົ້າໂບລານພີ່ນ້ອງ ເຄື່ອງສີເຂົ້າໂບລານແບບຄລາສສິກ ຄລາສສິກນະ ຊິພົບເຫັນແຕ່ຢູ່ໃນເຂດຊົນນະບົດລາວເຮົາເທົ່ານັ້ນເດີພີ່ນ້ອງເນາະ. ເສົາເຮືອນເພິ່ນນີ້ຈະເປັນເສົານ້ຳມັນທັງໝົດເລີຍນະ ເສົາເຮືອນຈະເປັນເສົານ້ຳມັນທັງໝົດເລີຍ. ແຕ່ກ່ອນຍັງບໍ່ມີອັນນັ້ນ ຍັງບໍ່ມີເຕົ້ານ້ຳ ຫຼືວ່າຍັງບໍ່ມີຕຸກນ້ຳພີ່ນ້ອງ ຊາວບ້ານເຂົາເຈົ້າກໍຊິໃຊ້ອັນນີ້ແຫຼະ ຄືໝາກນ້ຳເຕົ້າເນາະ ໝາກນ້ຳເຕົ້າ ໃນການໄປຕັກນ້ຳໃສ່ນ້ຳຕ່າງໆ ພີ່ນ້ອງ ເອົາໝາກນ້ຳເຕົ້າເນາະ. ແຕ່ວ່າມາໃນປັດຈຸບັນນີ້ກໍຄືມີຕຸກນ້ຳແຫຼະ ມີຕຸກນ້ຳຂາຍ ຫຼືວ່າຕຸກນ້ຳເລືອກກິນຕ່າງໆ ຊາວບ້ານກໍຊິໃຊ້ໂຕນັ້ນແທນດຽວນີ້ເນາະ. ໂອ້ ທໍ່ສົ່ງນ້ຳມັນ ແຕ່ສະໄໝສົງຄາມໂຮຈິມິນ ເສດຊາກສົງຄາມທີ່ຍັງຫຼົງເຫຼືອຢູ່ໃນເຂດຊົນນະບົດລາວເຮົາຍັງຫຼາຍ ເອົາມາປະຍຸກຄິດແຕ່ງເຮັດເຮືອນເຮັດຊານເນາະ ເປັນເສົາ ເປັນຄືເປັນຂາງຕ່າງໆ ໃຊ້ໄດ້ເປັນມາປະມານ 100 ກວ່າປີແຫຼະພີ່ນ້ອງເອີຍເນາະ ທໍ່ແບບຊີ້. ເອົາ ຍ່າງເລາະໆຕໍ່ໄປນະ. ສ່ວນຫຼາຍຢູ່ໃນເຂດຊົນນະບົດລາວເຮົາ ເຮືອນຊານທີ່ພີ່ນ້ອງເຫັນເປັນເຮືອນຫຼັງນ້ອຍໆແບບຊີ້ ບາງຄົນກໍສ້າງຄອບຄົວໃໝ່ ຖ້າວ່າເພິ່ນສ້າງຄອບຄົວໃໝ່ ເພິ່ນກໍຊິເຮັດເຮືອນແບບນີ້ຢູ່ເນາະ ເພາະວ່າຢູ່ທາງເຂດນີ້ເພິ່ນຈະບໍ່ໄດ້ຂັ້ນຫ້ອງຄືທາງບ້ານເຮົານະ ແຕ່ທາງບ້ານເພິ່ນຈະເຮັດເປັນຫຼັງແບບຊີ້ຢູ່ພີ່ນ້ອງເອີຍເນາະ ເປັນຫຼັງກະຕ໊ອບແບບຊີ້ຢູ່. ຖ້າວ່າມີເງິນມີຄຳແລ້ວກະເຮັດເປັນຫຼັງໃຫຍ່ ຕຽມໄມ້ຕຽມຟືນໄວ້ເນາະ ເຮັດເປັນເຮືອນຫຼັງໃຫຍ່ຂຶ້ນກວ່າເກົ່ານະ. ເຂົາເຈົ້າໄປສ້າງຄອບຄົວໃໝ່ ເຂົາກໍບໍ່ໄດ້ຫ່າງຈາກພໍ່ແມ່ ເຂົາກໍມາຢູ່ທາງພີ້ແຫຼະພີ່ນ້ອງ ມາຢູ່ໃກ້ໆກັນ ເຄີໆກັນເນາະ ເປັນເຮືອນຫຼັງນ້ອຍໆ. ສະບາຍດີ ມີຄົນຢູ່ບໍ່? ມີຄົນຢູ່ຢູ່ ແຕ່ວ່າເພິ່ນບໍ່ໄດ້ອອກມານະ. ອາກາດມື້ນີ້ແມ່ນອາກາດທີ່ວ່າເປັນຄຶ້ມໆ ມືດຝົນແດ່ພີ່ນ້ອງເອີຍເນາະ ມືດຝົນແດ່ ຄືເຫັນພຸ້ນ ເຮືອນຊານເພິ່ນຍາວຂຶ້ນໄປເລີຍ ເລາະລຽບຕາມຕີນພູນີ້ໄປເລີຍພີ່ນ້ອງ. ອັນນີ້ຄືບ້ານສົບລູໃຕ້ນະ ສົບລູໃຕ້ ຈະມີສົບລູກາງ ແລ້ວກໍສົບລູເໜືອພີ່ນ້ອງ. ສົບລູເໜືອນີ້ບ່າວໂນດໄປສອງເທື່ອແລ້ວແຫຼະເນາະ ດຽວມາຖ່າຍສົບລູໃຕ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊະກ່ອນເນາະ. ເອົາ ເຮົາຍ່າງມາຂ້າງນີ້ກະຊິເປັນເຮືອນອີກໂຊນໜຶ່ງພີ່ນ້ອງ ແຕ່ວ່າເຮືອນຊານເຂົາເຈົ້າກະຄືເຫັນເນາະ ເປັນເຮືອນທີ່ວ່າຫຼັງບໍ່ໃຫຍ່ນະ ເປັນຫຼັງບໍ່ໃຫຍ່. ບາງຄົນທີ່ວ່າມີຊັບສິນເທົ່ານັ້ນ ທີ່ວ່າເຂົາເຈົ້າເຮັດເປັນຫຼັງໃຫຍ່ພີ່ນ້ອງເອີຍເນາະ. ຕາມບໍລິເວນນີ້ຈະເປັນປ່າ ຫຼືວ່າຈະເປັນສວນຢາງບົງເຂົາແຕ່ສະໄໝກ່ອນພີ່ນ້ອງເນາະ. ແຕ່ວ່າມາດຽວນີ້ນີ້ ຢາງບົງນີ້ບໍ່ມີແລ້ວເນາະ ເຂົາເຈົ້າຕັດອອກໝົດເລີຍ ເພາະວ່າເຂົາເຈົ້າຈະເຮັດເປັນເດີ່ນ. ເດີ່ນຫວ່າງນີ້ກໍຄືເດີ່ນຫວ່າງເຂົາເຈົ້າລ້ຽງງົວນະ ລ້ຽງງົວລ້ຽງຄວາຍ ເຂົາເຈົ້າຈະຜູກປະໄວ້ນີ້ເລີຍພີ່ນ້ອງເອີຍ. ເວລາງົວຄວາຍເຂົ້າມາຕອນແລງໆ ມັນຈະມາຢູ່ນີ້ເນາະ ມັນຈະມາລວມໂຕກັນຢູ່ນີ້ຕອນເຊົ້າໆ ແລ້ວມັນກໍອອກໄປຫາກິນຄືເກົ່າເນາະ. ຍາມແລງນີ້ງົວເຂົາຈະມາເອງເລີຍນະ ຊາວບ້ານເຂົາເຈົ້າຈະບໍ່ໄດ້ໄປອັນນັ້ນ ໄປໄລ່ມາພີ່ນ້ອງເນາະ. ເອົາ ຢູ່ທາງເຂດນີ້ນີ້ ຊາວບ້ານເຂົາເຈົ້າກໍຍັງເບິ່ງທີວີຄືເກົ່າພີ່ນ້ອງ. ອັນນີ້ຈະເປັນທີວີນະ ຈະໄດ້ຊ່ອງລາວ ຊ່ອງໄທ ຊ່ອງຫວຽດນາມເດີທາງນີ້ພີ່ນ້ອງເນາະ. ເອົາ ໂອ້ ມາ ມາຫວ່າງນີ້ນີ້ເດີ່ນເພິ່ນແປ້ນຂະໜາດ ເດີ່ນເຮືອນເດີ່ນຊານມານີ້ເນາະ. ເອົາຫຍັງຍິງກັນ? ໂອ້ ຝາຕຸກນ້ຳບໍ? ໂອ້ ໂອ້ ຍິງລົງຫຼຸມເລີຍ. ເອົາຝາຕຸກນ້ຳນະ ອັນນີ້ຄືການລະຫຼິ້ນຂອງເດັກໆໃນເຂດຊົນນະບົດ ເຂົາເຈົ້າບໍ່ໄດ້ເອົາບີເດ້ ເຂົາເອົາຝາຕຸກນ້ຳຍິງກັນນີ້ເນາະ. ນີ້ ເຮືອນຊານແບບນີ້ຍັງມີຫຼາຍຢູ່ພີ່ນ້ອງ ຍັງມີຫຼາຍຢູ່ເນາະ ແຕ່ວ່າໃນອະນາຄົດນີ້ອາດຈະບໍ່ມີແລ້ວແຫຼະເນາະ. ສ່ວນຫຼາຍເພິ່ນກະຫາຢູ່ຫາກິນຕາມທຳມະຊາດພີ່ນ້ອງເນາະ ໄຫຼມອງພີ່ນ້ອງ ຍາມແລງໆນີ້ໄປໄຫຼມອງເນາະ ຕອນເຊົ້າກໍໄປຍາມມອງ. ນີ້ ອັນນີ້ຄືເຄື່ອງຫາຢູ່ຫາກິນເພິ່ນພີ່ນ້ອງ ອຸປະກອນຫາກິນເພິ່ນເນາະ ເພາະວ່າເພິ່ນນີ້ຢູ່ທາງເຂດແມ່ນ້ຳເຊບັງຫຽງແດ່ເນາະ. ອັນນີ້ເປັນຄຸໂຍມເດີພີ່ນ້ອງ ຄຸໂຍມນີ້ ອັນນັ້ນ ຄຸໂຍມນີ້ຈະໃຊ້ມາແຕ່ພຸ້ນ ລຸ້ນສົງຄາມພຸ້ນພີ່ນ້ອງ ເກືອບ 100 ປີແລ້ວແຫຼະເນາະ ຄຸໂຍມນີ້ ຢູ່ບ້ານເຮົານີ້ບໍ່ມີແລ້ວໃດ. ອັນນີ້ອຸປະກອນຫາຢູ່ຫາກິນເພິ່ນ ເປັນມອງນະ ເປັນມອງ ເພິ່ນກໍໄປໄຫຼມອງຕາມເຊນີ້ແຫຼະ ກໍຄືເຊບັງຫຽງກັບແມ່ນ້ຳສົບລູພີ່ນ້ອງເອີຍເນາະ. ທໍ່ສົ່ງນ້ຳມັນຍັງມີຫຼາຍພີ່ນ້ອງ ນີ້ຈະເປັນທໍ່ສົ່ງນ້ຳມັນເລີຍນະ. ອ້າວ ນີ້ຄືເຮືອນຂອງຄົນໃນຊົນເຜົ່າ ໃນປັດຈຸບັນນີ້ກໍຍັງມີເນາະ ແຕ່ວ່າໃນອະນາຄົດຕໍ່ໄປນີ້ອາດຈະບໍ່ມີແລ້ວພີ່ນ້ອງເອີຍ. ໂອ້ ເຮືອນຊານເພິ່ນພີ່ນ້ອງ ບັກຄັກໆເລີຍນະ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າຢູ່ທ່າມກາງຂຸນເຂົາອີ່ຫຼີພີ່ນ້ອງເອີຍເນາະ ຢູ່ທ່າມກາງຂຸນເຂົາອີ່ຫຼີ. ເຮືອນຊານບາງຄົນກໍຊິເປັນເຮືອນຊານແບບດັ້ງເດີມແດ່ພີ່ນ້ອງເນາະ ເພາະວ່າຊັບສິນເຂົາເຈົ້າທີ່ມາເຮັດເຮືອນເຮັດຊານກໍຍັງບໍ່ພຽງພໍພີ່ນ້ອງເອີຍເນາະ. ທາງເຂດນີ້ນີ້ເຂົາເຈົ້າຫາເງິນຕາມລະດູການພີ່ນ້ອງເນາະ ປູກເຄື່ອງຝັງຕ່າງໆ ຫຼືວ່າລ້ຽງສັດຕ່າງໆ ຂາຍກໍຕາມລະດູການເທົ່ານັ້ນພີ່ນ້ອງເອີຍ. ຖືວ່າເງິນຄຳຊິຫາໄດ້ມາກໍເກັບໄວ້ ໂຮມໄວ້ເນາະ ເພາະວ່າຈະມາເຮັດເຮືອນຫຼັງໃໝ່ນະ. ກໍຄືເຫັນແຫຼະພີ່ນ້ອງເອີຍເນາະ ບັນຍາກາດຕົວຈິງແຫຼະ ຢູ່ໃນເຂດຊົນນະບົດລາວເຮົາ. ຕົວນີ້ຈະບໍ່ແມ່ນ AI ເດ້ພີ່ນ້ອງ ແຕ່ວ່າຈະເປັນບັນຍາກາດຕົວຈິງນະ. 360 ອົງສາ ຈະເປັນພູເຂົາເນາະ ພູເຂົາເລີຍ ຢູ່ໃນໝູ່ບ້ານເພິ່ນເນາະ. ເປັນໝູ່ບ້ານທີ່ວ່າມີມົນສະເໜ່ພີ່ນ້ອງເນາະ ມີມົນສະເໜ່ທຳມະຊາດ ຖືວ່າວິວຫຼັກລ້ານແຫຼະພີ່ນ້ອງເອີຍເນາະ ວິວຫຼັກລ້ານເລີຍ ທຳມະຊາດທາງເຂດນີ້. ຂອງຢູ່ຂອງກິນຂອງຊາວບ້ານເຂົາເຈົ້ານີ້ ເຂົາຈະໄປເອົາຕາມທຳມະຊາດ ໄປຫາຢູ່ຫາກິນຕາມທຳມະຊາດພີ່ນ້ອງເນາະ. ກໍຄືກະເລັນກະລອກ ໄກ່ປ່າຢູ່ທາງນີ້ຍັງມີຫຼາຍ ໝູປ່າກໍມີຫຼາຍພີ່ນ້ອງເນາະ. ສະນັ້ນນີ້ ຊາວບ້ານເຂົາເຈົ້ານີ້ຈະບໍ່ໄດ້ອັນນັ້ນເລີຍ ຈະບໍ່ໄດ້ໃຊ້ເງິນນະ ສ່ວນຫຼາຍເຂົາຈະບໍ່ໄດ້ໃຊ້ເງິນເລີຍ. ເອົາ ອັນນີ້ກໍຄືວິຖີຊີວິດຊາວບ້ານເຂົາເຈົ້ານະ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງສວນເຂົາເຈົ້າ. ອັນນີ້ສວນນີ້ເຂົາເຈົ້າຈະປູກຜັກເນາະ ເປັນຜັກບົ່ວ ຜັກກາດພີ່ນ້ອງ ໝາກແຕງ ໝາກຖົ່ວເນາະ ເຂົາຈະປູກນະ. ເປັນສວນຜັກບົ່ວ ສວນຜັກອໍແກນິກ ສ່ວນຫຼາຍກໍຈະເປັນປຸ໋ຍຄອກເຂົາເຈົ້າໃຊ້ພີ່ນ້ອງ ຈະບໍ່ແມ່ນປຸ໋ຍເຄມີຄືບ້ານເຮົານະ ຈະເປັນປຸ໋ຍຄອກເລີຍ. ຂີ້ເປັດ ຂີ້ໄກ່ ຂີ້ງົວ ຂີ້ແບ້ ຂີ້ຄວາຍ ເອົາມາໃສ່ອັນນີ້ແຫຼະພີ່ນ້ອງເອີຍເນາະ ແລ້ວກໍເອົາໄປໃສ່ນານຳ. ລຸ່ມໆລົງມາກໍເປັນທົ່ງນາເພິ່ນ ທົ່ງນານະ ຈະເປັນທົ່ງນາ ນີ້ ຕໍ່ນ້ຳມາແຕ່ຫົວພູ ເຮັດນາພ້ອມ ແລ້ວກະໃຊ້ໄວ້ອາບພ້ອມພີ່ນ້ອງເນາະ. ນີ້ ຫວ່າງນີ້ຄືຫວ່າງອາບນ້ຳນະ ຫວ່າງອາບນ້ຳ ຫວ່າງໃຊ້ນ້ຳຂອງຊາວບ້ານເຂົາເຈົ້ານະ. ນ້ຳແບບນີ້ນີ້ຈະໄຫຼຕະຫຼອດປີເລີຍພີ່ນ້ອງເນາະ ໄຫຼຕະຫຼອດປີເລີຍ. ສະນັ້ນນີ້ຊາວບ້ານເຂົາເຈົ້າຈະເຮັດນາປະມານສອງລະດູການ ກໍຄືນາແຊງກັບນາປີເດີພີ່ນ້ອງ. ທໍ່ແບບຊີ້ນີ້ ເຂົາຈະອອກເງິນກັນນະ ເປັນຄຸ້ມ ເປັນຄຸ້ມພີ່ນ້ອງ ຫຼືວ່າສາມສີ່ຫຼັງຄາເຮືອນອອກເງິນກັນເນາະ. ທໍ່ເຂົາຊື້ມາປະມານ 10 ກວ່າລ້ານ ຕໍ່ນີ້ໄດ້ຢູ່ປະມານ 3 ຫາ 4 ກິໂລແມັດພຸ້ນແຫຼະພີ່ນ້ອງ ກ່ອນທີ່ວ່າຈະໄດ້ໃຊ້ນ້ຳແບບຊີ້ໄດ້ເນາະ. ເອົາ ອັນນີ້ກໍຄືວິຖີຊີວິດໄທບ້ານ ແລ້ວກະບ່າວໂນດກໍມາຖ່າຍວິວງາມໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອັນນີ້ກໍຄືວິວພູເຂົາຫີນປູນນະ ທົ່ງຫຍ້າ ທົ່ງນາສີຂຽວ ບໍ່ແມ່ນທົ່ງຫຍ້າພີ່ນ້ອງ ທົ່ງນາສີຂຽວເດີ. ເອົາ ເບິ່ງບັນຍາກາດນຳກັນເນາະ. ຫວັງວ່າຄລິບນີ້ຈະຖືກໃຈຫຼາຍໆຄົນທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍເນາະ. ອັນນີ້ກໍຄືທຳມະຊາດແບບ 100% ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຢູ່ເຂດເມືອງເຊໂປນ ແຂວງສະຫວັນນະເຂດເຮົາພີ່ນ້ອງເອີຍເນາະ. ພີ່ນ້ອງ EP ນີ້ບ່າວໂນດກໍໄດ້ມາຖ່າຍທຳບ້ານສົບຮູໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບ້ານສົບຮູນີ້ຈະມີປະມານສາມຄຸ້ມພີ່ນ້ອງ ຄືຄຸ້ມເໜືອ, ຄຸ້ມກາງ, ຄຸ້ມໃຕ້ເນາະ. ບ້ານທີ່ບ່າວໂນດມານີ້ກໍຄືຄຸ້ມໃຕ້ນະ ເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງເນາະ. ບັນຍາກາດນີ້ບ່າວໂນດບອກເລີຍວ່າ 100% ຢູ່ກັບທຳມະຊາດແບບ 100% ຫາຢູ່ຫາກິນກໍຄືກັນ ຢູ່ກັບທຳມະຊາດພີ່ນ້ອງເນາະ. ສິນຄ້າປະຈຳທີ່ຊາວບ້ານເຂົາເຈົ້າປູກຂາຍ ແລ້ວກະລ້ຽງຂາຍຢູ່ທາງເຂດນີ້ ຈະມີໂຕສິນຄ້າລ້ຽງຂາຍເປັນສິນຄ້າຫຼັກໆນີ້ຈະແມ່ນງົວ ຄວາຍ ແບ້ ພີ່ນ້ອງເນາະ ເປັດ ໄກ່ນະ ໝູ ທາງເຂດນີ້ເຂົາຈະລ້ຽງຂາຍ. ແລ້ວກະເຄື່ອງປູກຂອງຝັງນີ້ຈະເປັນເຂົ້າພີ່ນ້ອງ ຈະເປັນຢາງບົງນະ ຈະເປັນແຂມ ຈະເປັນມັນສຳປະຫຼັງ ແລ້ວກະຈະເປັນຕົ້ນວິກພີ່ນ້ອງເນາະ ຕົ້ນວິກ ຫຼືວ່າຕົ້ນຄາລິປັດນັ້ນເອງພີ່ນ້ອງເອີຍເນາະ. ອັນນີ້ກໍເປັນສິນຄ້າຫຼັກໆຂອງຊາວບ້ານເຂົາເຈົ້າເດີພີ່ນ້ອງ ຢູ່ທາງເຂດນີ້ເນາະ. ທຸກໆປີເຂົາຈະຂາຍໃຫ້ກັບພໍ່ຄ້າຊາວຫວຽດນາມ ຈະມາຮັບຊື້ເອົາຕາມບ້ານເຂົາເລີຍນະ ເພາະວ່າທາງເຂດນີ້ນີ້ ຖະໜົນຫົນທາງກໍຖືວ່າດີເຕີບພີ່ນ້ອງ ປະມານ 70% ເນາະ ໃນການໄປມາຫາສູ່ກັນສະດວກສະບາຍນະ. ແຕ່ວ່າຈະຍາກກໍຄືມັນເປັນທາງແດງຊື່ໆພີ່ນ້ອງເນາະ ທາງແດງ. ແຕ່ວ່າທາງເຂດນີ້ນີ້ ຖ້າວ່າໄດ້ທາງແດງ ບໍ່ໄດ້ທາງຄອນກຣີດ ກະບໍ່ເປັນຫຍັງພີ່ນ້ອງເນາະ ໄດ້ທາງແດງທ່ຽວໄປທ່ຽວມາຫາສູ່ກັນ ຖືວ່າມັນກະສະບາຍກວ່າເກົ່າຫຼາຍພີ່ນ້ອງເນາະ ສະບາຍກວ່າເກົ່າຫຼາຍ. ເອົາ EP ນີ້ກະຊິມີປະມານນີ້ແຫຼະພີ່ນ້ອງ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ກໍຕ້ອງຂໍຂອບມົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍ. ໂອ້ ວິວນີ້ງາມຂະໜາດເລີຍນະ.